ມື້ວານນີ້ມັນໜຽວພີ່ນ້ອງເອີຍ ມັນມື່ນເນາະ. ຖ້າຄືເປັນມື້ນີ້ນີ້ກໍຄືຊິມາຮອດຢູ່. ນີ້ ມື້ນີ້ແຫຼະພີ່ນ້ອງເອີຍເນາະ. ເລີ່ມຕັ້ງເສົາແລ້ວນີ້ ດຽວຈະໃຫ້ອັນປັບລະດັບກ່ອນພີ່ນ້ອງເອີຍ ຈັ່ງຊິໃຫ້ຊ່າງເພິ່ນເທ. ໂທ້ ໂອ້ ແໜ້ນໜາຄັກແລ້ວນີ້ພີ່ນ້ອງເອີຍເນາະ. ຊ່າງເພິ່ນຊິແມ່ນຊຽນອັນວ່າງານປູນນະ ແຕ່ເບິ່ງນີ້ເນາະ ງານຖະໜັດງານປູນເບິ່ງແລ້ວນີ້ພີ່ນ້ອງເອີຍ. ໂອ້ຍ ວ່າຊັ້ນເນາະ ເພິ່ນຄອມເມັນມາຢູ່ພີ່ນ້ອງເອີຍ ວ່າ ວ່າຊັ້ນ ຄືບໍ່ມາຖ່າຍອີກເດ້ ວ່າຊັ້ນເນາະ. ເອົາ ພີ່ນ້ອງເອີຍເນາະ ກະມື້ເນາະ ເພາະວ່າແມ່ເພິ່ນອັນນ່າຢາກຊ່ອຍຊຸມເຈົ້ານີ້ແຫຼະພີ່ນ້ອງເອີຍ ຢ້ານເມື່ອຍໂພດວ່າຊັ້ນ. ໂຕນີ້ຂ້ອຍເຮັດແຕກແລ້ວ ບ່າວຈັນ. ຮະ? ຂ້ອຍຕັກນ້ຳ ຕັກນ້ຳ. ໂດຍ. ໂອ້ ພີ່ນ້ອງເອີຍເນາະ ເປັນຈັ່ງໃດຄືເຮັດແຕກ? ງານລະອຽດ ງານລະອຽດພີ່ນ້ອງ ງານງາມເລີຍເນາະ. ໂທ້ ອັນນີ້ໄມ້ພີ່ນ້ອງເອີຍເນາະ ໄມ້ 48 15 ໂຕເນາະ ໄມ້ໜ້າ 10 ຫົກໂຕ ພີ່ນ້ອງເອີຍ. ໂຕ ນີ້ ທາງນີ້ກະເນາະ ນ້ອງໆເພິ່ນ ຕາໂລເພິ່ນແກ່ມາໃຫ້ຊ່າງເນາະ. ອັນນີ້ ພີ້ ທາງທີມຊ່າງເພິ່ນກຳລັງລົງມືເຮັດໂຕນີ້ພີ່ນ້ອງເອີຍ ບັດທີນີ້ເນາະ ເຮັດຖານບັນໄດ ພີ່ນ້ອງເອີຍເນາະ. ກະ ໂອ້ ຖືວ່າງົດງາມເນາະ ຊ່າງເພິ່ນເຮັດລະອຽດອ່ອມ ງົດງາມພີ່ນ້ອງເອີຍເນາະ. ໜຶ່ງ ມີຂັ້ນໜຶ່ງຂຶ້ນບັນໄດນີ້ພີ່ນ້ອງ ຂຶ້ນໂຕຖານນີ້ຂັ້ນໜຶ່ງ ແລ້ວກະອັນນີ້ໝ່ອງວາງເກີບ ວາງລອງເທົ້າເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ກະພໍດີເປັນເກົ້າຂັ້ນເນາະ. ຖ້າທຽບກັບນັບແຕ່ທາງພີ້ຂຶ້ນໄປ ວ່າຊັ້ນຊະພີ່ນ້ອງເອີຍ. ໂອ້ ອັນນີ້ໄມ້ທີ່ຊ່າງເພິ່ນສອຍອອກພີ່ນ້ອງເອີຍເນາະ. ທາງອັນເມຍຂອງຕາໂລເພິ່ນຊິເອົາເມືອຈູດໄຟໂຕນີ້ເນາະ. ເນາະ ຕັດພາບມາເບິ່ງທາງນີ້ໄປພີ່ນ້ອງເອີຍເນາະ. ກະຊ່າງເພິ່ນເທຖານເນາະ ເທຖານພື້ນກ່ອນ. ໂອ້ ຖືວ່າງານລະອຽດເນາະ ຊ່າງເພິ່ນເຮັດ ເພາະວ່າເຫັນຊ່າງຫຼາຍເຮືອນຢູ່ພີ່ນ້ອງ ເພິ່ນເຮັດນີ້ ເພິ່ນບໍ່ໄດ້ເທໂຕນີ້ເນາະ. ອັນນີ້ເທພື້ນຈັບລະດັບກ່ອນເນາະ ເທພື້ນໃຫ້ມັນແຂງ ເພື່ອຈະບໍ່ເຮັດໃຫ້ເຮືອນຍຸບ ວ່າຊັ້ນຊະພີ່ນ້ອງເອີຍ. ນີ້ ນີ້ທັງສອງເສົາເລີຍເນາະ. ອັນນີ້ເສົາມັນບໍ່ມີໂຕສັ້ນພີ່ນ້ອງເອີຍ. ອາຈານສັ່ງມາ 3 ແມັດເລີຍ ຊ່າງເພິ່ນກໍເລີຍຕ້ອງເຄາະ ຕ້ອງຕັດອອກເນາະ ນີ້ ເພາະວ່າໃນຮ້ານເພິ່ນບໍ່ມີເນາະ ມີແຕ່ 3 ແມັດ. ອາຈານສັ່ງໃຫ້ເພິ່ນ 2 ແມັດ 50 ກໍບໍ່ມີເນາະ. ທີນີ້ຊ່າງເພິ່ນກໍເລີຍທຸບຕົວນີ້ອອກເນາະ ເພື່ອຕັດໃຫ້ມັນສັ້ນ ເພາະວ່າກະເທີບລົງໄປມັນກໍບໍ່ໄດ້ສູງນະພີ່ນ້ອງເອີຍເນາະ. ພໍດີຍື້ຂຶ້ນ ພໍດີເຖິງເນາະ. ໂທ້ ຈັ່ງໃດເນາະ. ອ້າວ ຕັດພາບມາທາງພີ້ເນາະ ມາມື້ວານນີ້ບໍ່ມີໃຜພີ່ນ້ອງເອີຍ ເຫັນຊ່າງເພິ່ນກໍກັບບ້ານເບິດ ອາຈານກໍເລີຍບໍ່ໄດ້ຖ່າຍທຳໃຫ້ພີ່ໃຫ້ນ້ອງເບິ່ງເນາະ ຖ່າຍທຳໜ້ອຍດຽວໜຶ່ງພີ່ນ້ອງເອີຍ. ພໍດີຊ່າງເພິ່ນມາເມືອເບິດເນາະ ອາຈານອອກມາແຕ່ໝູ່ບ້ານຕານາງ ເພື່ອອອກມາໂດຍຊ່າງຄ່ຳພີ່ນ້ອງເອີຍ ເມືອເບິດແລ້ວເນາະ. ຕອນນີ້ກະ ປ້າ ດິນບລັອກເບິດແລ້ວບໍ່ນີ້? ໂດຍ. ປ້າ ພີ່ນ້ອງເອີຍເນາະ. ສະບາຍດີ. ເອົາ ຂົນຮຽບຮ້ອຍ ເຈົ້າຂົນເອງບໍ່? ໂດຍ. ຂົນແຕ່ 5 ໂມງຄ່ອຍຂົນ. ແຕ່ 5 ໂມງເຊົ້າພຸ້ນ. ໂດຍ. ພີ່ນ້ອງເອີຍເນາະ ໝູ່ເມື່ອຍບໍ່ໂທລະບໍ່ນີ້ພີ່ນ້ອງເອີຍ. ທາງແມ່ເພິ່ນແຊວມາຫຍອກ ຫຍອກເວົ້າຫຍອກຢູ່ ຫວັງເດີຕາໂລະເອີຍ ວ່າຊັ້ນເນາະ. ເຮັດວຽກໜັກອັນຫຼາຍບໍ່ໄດ້ນັ້ນເດ້ວ່າຊັ້ນ ປ່ວຍໂຊໄດ້ວ່າຊັ້ນ. ແມ່ເພິ່ນຊິຈ້າງຄົນຊ່ອຍເຈົ້າອັນນີ້ເນາະ. ໂດຍ. ຕັກອັນນີ້ຊ່ອຍນີ້. ບໍ່ມີ. ເພິ່ນວ່າຊິຈ້າງລ້ານໜຶ່ງກໍໄດ້ ເພິ່ນວ່າ. ນີ້ ສ່ວນຊ່ອຍນີ້ ອັນນະ ກອງລະ 500,000 ຊະ ເອົາຕີໃສ່ເນາະ. ພໍຈ້າງຢູ່ບໍ່ ລ້ານໜຶ່ງ? ພໍ ແຕ່ວ່າຫາໝູ່ນີ້ຈັກຊິຫາຢູ່ໃສ? ເອົ້າ ນ້ອງຫຍັງເຈົ້າຊິເດ້ຊັ້ນ? ນ້ອງ ນ້ອງໄປສັກເຂົ້າແລ້ວ. ໂອ້ ໄປເຮັດວຽກແລ້ວ. ໂດຍ. ອ້າວ ຈັ່ງໃດສະບາຍນີ້ ພີ່ນ້ອງເອີຍເນາະ. ໄຫວຢູ່ບໍ່ ເຈົ້າຊິເຮັດໄດ້ຢູ່ບໍ່? ມັນເມື່ອຍເດ້ເນາະ. ຫຼາຍມື້ກໍໄຫວ. ເຮັດມື້ເລັກມື້ນ້ອຍເອົາຕິ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ. ບໍ່ ໃຫ້ເຈົ້າຫາໝູ່ຫາຄູ່ກ່ອນກໍໄດ້ ຫາໝູ່ຫາຄູ່ເບິ່ງ ຖາມເບິ່ງກ່ອນເນາະ. ໂດຍ. ພໍມາຊ່ອຍເຈົ້າຜູ້ໜຶ່ງ ພໍໄດ້ຜ່ອນແຮງເຈົ້າອີກເນາະ. ແມ່ເປັນຫ່ວງເພິ່ນວ່າ ພີ່ນ້ອງເອີຍ ເພື່ອຊິຍູ້ເບິດເນາະ. ຫາລອງເບິ່ງກ່ອນ. ຫາລອງເບິ່ງ ຫາລອງເບິ່ງເນາະ. ເທື່ອມີເດ້ ເທື່ອມີຄົນຊ່ອຍນີ້ ເຮືອນໃກ້ເຮືອນຄຽງນີ້ເອີ້ນເອົາ ພີ່ນ້ອງເອີຍເນາະ. ແບບວ່າ ບ້ານນີ້ກໍສ້າງເລີກ ຂ້ອຍກໍໃຫ້ນ້ອງໄປຂໍແຮງວ່າໄປສີດໃຫ້ຫຍ້າ ຂ້ອຍກໍໄປ. ໂອ້ ມາ ບໍ່ເຫັນເຈົ້າມື້ວານນີ້ໃດ. ໂດຍ. ນ້ອງມາຂໍແຮງ. ໂດຍ. ໄປສີດຫຍ້າໃຫ້. ເຂົ້າລາວມັນຢາກປົກແລ້ວ. ລາວວ່າ ຕ້ອງຄຸມຫຍ້າ. ຢ່າເຮັດຈັ່ງຊັ້ນ ບໍ່ມີໃຜ ເຂົ້າສີດບໍ່ງາມ ລາວວ່າ. ຂ້ອຍກໍໄປ. ກໍເລີຍອັນວ່າ ອັນຂໍມາ ແລ່ນມາຂໍເຈົ້າ. ໂດຍ. ກໍເລີຍໄປ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ. ຍັງພໍມາມື້ວານນີ້ບໍ່ເຫັນຜູ້ໃດ ສຳມ້ອຍຢູ່ ພີ່ນ້ອງເອີຍ. ໄປເນາະ ລຸຍເບິ່ງຊັ້ນ ພີ່ນ້ອງເອີຍ. ໂອ້ຍ ເນາະ ຊ່າງເພິ່ນກະອັນດຳເນີນເລື່ອງໂຕນີ້ຢູ່ ພີ່ນ້ອງເອີຍ. ເລື່ອງອັນວ່າເກາະຫ້ອງນ້ຳຫ້ອງຄົວອອກນີ້ເນາະ. ຄັນມັນເປັນຄືມື້ນີ້ກໍຄືຊິເຂົ້າມາໄດ້ຢູ່ເນາະ. ໂດຍ. ເພາະວ່າມັນແຫ້ງ ມື້ວານນີ້ມັນໜຽວ ພີ່ນ້ອງເອີຍ ມັນມື່ນເນາະ. ຖ້າຄືເປັນມື້ນີ້ນີ້ກໍຄືຊິມາຮອດຢູ່. ນີ້ ອັນນີ້ກໍຊ່າງເພິ່ນເຮັດແລ້ວ ພີ່ນ້ອງເອີຍ ທາງນີ້ເນາະ ຮຽບຮ້ອຍ. ໂອ້ ເອົາ ຫາຖາມເບິ່ງໝູ່ເບິ່ງຄູ່ເດີ. ໂດຍ. ແມ່ເພິ່ນຊິຈ້າງຊ່ອຍຂົນມານີ້ ມັນຈັ່ງອັນນັ້ນວ່າຊັ້ນເນາະ. ມັນຈັ່ງບໍ່ເມື່ອຍປານໃດ ຊັ້ນບໍ່ໄຫວເດ້ເຮີ້ຍເນາະ. ເພື່ອຊິຂົນມາແລ້ວເບິດອັນນ່າ ດິນອັນນັ້ນຫັ້ນ ປາໂທ້ ບໍ່ໄດ້ຢູ່ດອກເຮືອນນີ້ເນາະ. ຢ້ານປ່ວຍໂຊກ່ອນນັ້ນແລ້ວຂ້ອຍວ່າ. ນີ້ທາງນີ້ກໍ ເພິ່ນເລີ່ມອັນນີ້ແຫຼະ ພີ່ນ້ອງເອີຍເນາະ. ເລີ່ມຕັ້ງເສົາແລ້ວນີ້ ລວດຈາດລວດເລັວ. ອັນເສົາວ່າຈັນເອົາມາ 3 ແມັດ ມັນບໍ່ມີ. ໃຫ້ຊ່າງຕັດເອົາວ່າຊັ້ນ. ຕັດແລ້ວ ຕັດແລ້ວຮຽບຮ້ອຍເນາະ. ມາມື້ວານນີ້ຊ້ຳມ້ອຍ ຊ່າງ ຊິແມ່ນຊ່າງເມື່ອຍ ພີ່ນ້ອງເອີຍ ເມືອແຕ່ເວັນແດ່ ຕາມເບິ່ງມື້ວານ. ບໍ່ສະບາຍແດ່. ເມຍບໍ່ສະບາຍ ໄປຢູ່ໂຮງໝໍເຊໂປນ. ກໍເລີຍເມືອໄວມື້ວານເນາະ. ແມ່ນ. ກັບບ້ານພັບມັນບໍ່ຖືກເລີຍ ເຈົ້າຊື້ນະ. ບ້ານພັບອັນນີ້. ໂດຍ ບ້ານພັບໃຫຍ່ນະ. ໂຕໃຫຍ່ຫັ້ນຖືກ ໂຕນ້ອຍຫັ້ນບໍ່ ມັນບໍ່ຖືກ. ມີໂຕນ້ອຍໂຕໃຫຍ່ນະ. ມັນມີໂຕນ້ອຍໂຕໃຫຍ່ບໍ່? ແມ່ນ ບໍ່ ໂຕນ້ອຍກໍໄດ້ ແຕ່ວ່າມັນຄົນລະຂ້າງອີກ ມັນຢູ່ນະ. ເບື້ອງຂວາກັບເບື້ອງຊ້າຍ ມັນຄົນລະອັນນັ້ນກັນ. ແມ່ນ. ເອົາໃສ່ສອງອັນບໍ່ໄດ້ບໍ່? ບໍ່ຖືກ ມັນມີອັນດຽວໜຶ່ງ. ມັນໄດ້ເຈາະເລີຍເນາະ. ເຈາະ ດຽວເຮົາໄປຊື້ມາໃໝ່. ປ່ຽນເອົາກໍໄດ້ ຢູ່ຫັ້ນ. ໄປປ່ຽນເຮົາ ອັນ ເຮົາໄປປ່ຽນເອົາ. ຢູ່ປ່ຽນເອົາບໍ່? ແມ່ນໆ ແມ່ນໄດ້ ຄັນປ່ຽນ ປ່ຽນຢູ່ ປ່ຽນເອົາໃໝ່. ປ່ຽນຂ້າງຊ້າຍຂ້າງຂວາ. ແມ່ນ. ໂອເຄເນາະ. ພໍດີແລ້ວ ອັນ ບ່າວຈັນເອົາຊື້ສີມາເພີ່ມຢູ່ ໃຫ້ຍ້ອມ ອັນ ທາສີກ່ອນກໍໄດ້ ຈັ່ງເອົາຂຶ້ນ. ນີ້ ຈວດຈາດແຕ່ເຊົ້າມື້ນີ້ ພີ່ນ້ອງເອີຍ. ນີ້. ໂອ້ ເນາະ ພີ່ນ້ອງເນາະ ອັນ ພໍ່ຊ່າງບໍ່ມີບໍ່ ແຂກຄົນຢູ່ທາງບ້ານທາງຫຍັງ ຜູ້ມາຄົນໜຶ່ງກໍໄດ້ນະ ເພິ່ນຊິຈ້າງອັນຍູ້ດິນຊ່ອຍ. ບໍ່ມີດອກ ຄັນມີແຕ່ເຊົ້າລະໄດ້. ເອົາ ອັນແຕ່ມື້ອື່ນກໍໄດ້ ບໍ່ເປັນຫຍັງ ບອກເພິ່ນມາຊ່ອຍນ້ອງຕະໂລເພິ່ນຫັ້ນນະ ເພິ່ນວ່າເພິ່ນຢາກຈ້າງຈັກ 500,000 ເນາະ ເພາະຊ່ອຍກັນກັບຕະໂລຫັ້ນເນາະ ເພິ່ນວ່າເອົາຈັກ 500,000 ຊິບໍ່ມີຜູ້ມາບໍ່ ມາຊ່ອຍກັນວ່າຊັ້ນ. ຖາມເບິ່ງເພິ່ນ ອັນຖາມໃຫ້ນີ້ເດີ. ໂດຍ. ເພາະວ່າ ແຕ່ໄປຊ່ຳນີ້ລະ ມັນຊ່ອຍເຂົາໄປວຽກມາແລ້ວ. ກັບຢ້ານມັນໜັກ ອັນນ່າ ຊຸມເຈົ້ານີ້ແຫຼະ. ໂດຍ. ເພື່ອຊິຂົນໄປຂົນມາ. ຊ່ວງຄ່ຳພຸ້ນແຫຼະພີ່ນ້ອງເນາະ ມື້ນີ້ກະຊິກັບບ້ານກ່ອນ ເພາະວ່າເມືອຫາທາງພໍ່ທີ່ມາຫາມື້ນັ້ນແຫຼະພີ່ນ້ອງເອີຍເນາະ ເພິ່ນໃຫ້ພາໄປແຈກເຂົ້າຂອງຢູ່ເຂດເມືອງອັນນ່າ ອາດສະພັງທອງ. ກໍໄດ້ຊິໄດ້ຂໍລາກ່ອນຈັກສອງມື້ພີ່ນ້ອງເອີຍເນາະ ເສົາອາທິດ ວັນຈັນພຸ້ນແຫຼະພໍ້ກັນເນາະ. ກະຊິ ກ່ອນຊິກັບນີ້ກໍຕ້ອງອັນນີ້ແຫຼະພີ່ນ້ອງເອີຍເນາະ ບົວລະວັດເບິ່ງໃຫ້ຄັກກ່ອນ ໃຫ້ອັນເອົາເຂົ້າເອົາຂອງອຸປະກອນອີ່ຫຍັງມາໃຫ້ຄົບນັ້ນແຫຼະເນາະ ເພື່ອບໍ່ໃຫ້ຊັກຊ້າຫັ້ນແຫຼະພີ່ນ້ອງເອີຍ. ເອົາຖອກກັນ. ຕາລ່າງເຮືອນນີ້ກະໃຫ້ອັນປັບລະດັບກ່ອນພີ່ນ້ອງ ຈັ່ງຊິໃຫ້ຊ່າງເພິ່ນເທ. ໂທ້ ໂອ້ ແໜ້ນໜາຄັກແລ້ວນີ້ພີ່ນ້ອງເນາະ ຊ່າງເພິ່ນຊິແມ່ນຊຽນອັນວ່າງານປູນນະ ແຕ່ເບິ່ງນີ້ເນາະ ງານຖະໜັດງານປູນ ເບິ່ງແລ້ວນີ້ພີ່ນ້ອງ ງານປູນ ງານອັນວ່າກໍ່ ງານສາບ ເບິ່ງຈາກການເຮັດ. ພື້ນເສົາກະອັນນີ້ພໍດີເຍີ້ໜ້ອຍໜຶ່ງເນາະ ພໍດີເຍີ້ໜ້ອຍໜຶ່ງ ເອົາລົງກະພໍດີເພື່ອພີ້ແຫຼະ ພໍດີແບບວ່າບໍ່ໃຫ້ຝົນພະນະ ຝົນພະເນາະ ພໍດີເລີຍ. ກົ້ມພໍດີຄັກ. ຮຶບ ໂທ້ ໜຽວອຸ້ຍຕຸ້ຍໃຫ້ກວ່າລາບປາ. ເອົາ ມື້ນີ້ກະອາດຈະຍັງບໍ່ທັນໄດ້ງານໜັກປູນໜັກຊາຍປານໃດເນາະ. ໂດຍ. ນັ້ນແຫຼະ ຈັ່ງວ່າ ຖ້າວ່າກໍເປັນມື້ອື່ນກໍໄດ້ ໃຫ້ອັນວ່າຫາຄົນມາໃຫ້ຈັກຄົນໜຶ່ງ ພີ່ນ້ອງເອີຍເນາະ ມາຂົນຊ່ອຍຕະໂລະເພິ່ນນີ້. ມັນກັບມັນເປັນຍາມອັນວ່າວຽກໃນຊ່ວງນີ້ເນາະ ນຳເຂົ້ານຳໄຮ່ເນາະ. ແມ່ນ. ຊ່ວງຕະລັດເອົາເພິ່ນແຕ່ເຊົ້າ ເພິ່ນຊິໄດ້ຢູ່ເນາະ. ພີ່ນ້ອງເອີຍ ເນາະ ເລີ່ມຂຶ້ນໂຄງແລ້ວມື້ນີ້ພີ່ນ້ອງເອີຍເນາະ. ມື້ວານນີ້ຖ່າຍໃຫ້ພີ່ໃຫ້ນ້ອງເພິ່ນເບິ່ງຄລິບດຽວ ພີ່ນ້ອງເພິ່ນ ໂອ້ຍ ວ່າຊັ້ນ ຄິດຮອດ ໂອ້ຍ ວ່າຊັ້ນເນາະ. ເພິ່ນຄອມເມັນມາຢູ່ພີ່ນ້ອງເອີຍ ວ່າຊັ້ນ ຄືບໍ່ມາຖ່າຍອີກເດ້ ວ່າຊັ້ນເນາະ. ເອົາ ພີ່ນ້ອງເອີຍເນາະ ກະມື້ນີ້ດຽວຊົດເຊີຍໃຫ້ມື້ນີ້ພີ່ນ້ອງເອີຍ ດຽວຊິເກາະຕິດຢູ່ນີ້ເບິດມື້ແລ້ວກັນມື້ນີ້ເນາະ. ເບິ່ງລາຍລະອຽດຊ່າງ ແລ້ວກະແມ່ເພິ່ນຖາມມາວ່າ ຄືເອົາເສົາສອງຕົ້ນໜຶ່ງວ່າຊັ້ນ ຄືບໍ່ເອົາສາມເນາະ. ບໍ່ເອົາເດີພີ່ນ້ອງເນາະ. ທາງບ່າວຈັນກັບຊ່າງເພິ່ນໄດ້ລົມກັນແລ້ວເນາະ ຊິເຮັດແບບບໍ່ມີເສົາ ໂຕອັນນີ້ນີ້ ໂຕຫ້ອງນ້ຳນີ້ ເກາະອອກມານີ້ເນາະ ອອກມານີ້ອີກ ເປັນກວ້າງ 2 ແມັດນະ ພີ່ນ້ອງເອີຍ ຫ້ອງນ້ຳນີ້ ກະຊິເຮັດໃຫ້ເພິ່ນກໍ່ຂຶ້ນເລີຍ ເປັນຄືບ້ານຂອງນ້ອງອັນນ້ຳເຜິ້ງ ນ້ອງງາມ ນ້ອງຫຍັງຫັ້ນແຫຼະເນາະ. ເພິ່ນກະບໍ່ໄດ້ມີຕົ້ນເສົາ ເກາະອອກມານີ້ປຶບ ກໍພໍດີຊື້ກັບຊາຍຄາເລີຍພີ່ນ້ອງເອີຍ ສອງ ແລ້ວກໍປະຕູນີ້ກໍຊິຢູ່ນີ້. ໂອ້ ຊິບໍ່ໄດ້ແລ່ນລົງໄປອັນວ່າເຊໂປນຊະບໍ່ ສະມື້ນີ້ເນາະ. ບໍ່ມີ. ຮະ? ເມຍວ່າໝົດເຂົ້າໄປຊັກໄຮ່. ເອົາເປັນມື້ອື່ນ ມື້ອື່ນ ດຽວມື້ອື່ນໃຫ້ພໍ່ຊ່າງຫາທາງບ້ານລາວໃຫ້ນຳອີກເນາະ. ມື້ອື່ນກໍໄດ້ ມື້ນີ້ ເພາະວ່າມື້ນີ້ເຈົ້າຄ່ອຍເຮັດເລັກໆນ້ອຍໆກໍໄດ້ເນາະ ເພາະວ່າແມ່ເພິ່ນອັນນ່າຢາກຊ່ອຍຊຸມເຈົ້ານີ້ແຫຼະພີ່ນ້ອງເອີຍ ຢ້ານເມື່ອຍໂພດວ່າຊັ້ນ. ໂຕນີ້ຂ້ອຍເຮັດແຕກແລ້ວ ບໍ່ຈັນ. ຮະ? ຂ້ອຍຕັກນ້ຳ ຕັກນ້ຳ. ໂດຍ ໂອ້ ພີ່ນ້ອງເອີຍເນາະ ເປັນອີ່ຫຍັງຄືເຮັດແຕກ ມັນ ຕະປູເກາະ. ໂອ້ ເອົາລົງໄປອັນນັ້ນມັນເກາະ. ໂດຍ. ບໍ່ມີແນວຈອດບໍ່ເນາະ? ຈອດໄດ້. ໂອ້ ອັນນີ້ເບິ່ງ ໂອ້ ມັນແຕກແລ້ວພີ່ນ້ອງ. ຕາມທີ່ບໍ່ຈັນເຄີຍເຫັນແຕ່ເກົ່ານີ້ ເອົາອີ່ຫຍັງເນາະຈອດ ເພິ່ນເອົາອັນໂຟມບໍ່ ໂຟມນ້ຳ ແຕ່ເອົາ ຈອດບໍ່ໄດ້. ລອງເບິ່ງ ພໍໄດ້ແກ້ໄຂຢູ່ ພໍແກ້ໄຂ. ອັນນີ້ເອົາຂອງໃຜມາອີກແລ້ວນີ້? ກາວບໍ່ໄດ້ ກາວບໍ່ຕິດ ກາວ. ໂອ້ຍ ໝູ່ລາວນີ້ເນາະ ພີ່ນ້ອງ ເປັນທຸກສິ່ງທຸກຢ່າງອີ່ຫຼີ. ເກງໃຈເພິ່ນເດ້ ເພິ່ນບໍ່ຮ້າຍບໍ່ເຮີ້ຍເນາະ? ພໍແລ້ວ. ມີແຕ່ອີ່ຫຍັງກະມີແຕ່ຢືມລາວຕະຫຼອດເລີຍເນາະ ທັງຟືນທັງໄຟທັງ ໂອ້ ເກງໃຈທັງຮ້ານ ເຈົ້າຂອງຮ້ານຄ້າໄດ໋ພີ່ນ້ອງເອີຍເນາະ. ແມ່ນຢູ່ວ່າໝູ່ກໍໄດ້ ໂອ້ ເກງໃຈເພິ່ນເດີນ້ອງເດີເນາະ. ເອົາອີ່ຫຍັງນຳເພິ່ນກໍອັນນັ້ນເດີເນາະ. ມື້ນີ້ກະທາງພໍ່ຊ່າງເພິ່ນລົງມື ໜ້າຊິເທໂຕນີ້ກ່ອນມື້ນີ້ເນາະ ພໍ່ຊ່າງເນາະ. ເພື່ອຂຶ້ນງ່າຍລົງງ່າຍ. ກັບອາຈານຊື້ສີມາຢູ່ມື້ນີ້ພີ່ນ້ອງເອີຍເນາະ ຍ້ອມລູກຕິ່ງໃຫ້ມັນແລ້ວນີ້ແຫຼະ. ແລ້ວກະປະຕູພີ່ນ້ອງເອີຍເນາະ ຮຽບຮ້ອຍເບິດແລ້ວທາງເທິງ. ກະພໍດີເປັນເກົ້າຂັ້ນພໍດີເນາະ ພໍ່ຊ່າງເນາະ. ໂດຍ. ນັບທັງໂຕຂຶ້ນທັງພີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ນັບທັງຖານ ເປະເລີຍພີ່ນ້ອງເອີຍເນາະ ຕາມຮູບຊົງທີ່ຢາກໄດ້ບັນໄດນີ້ ເປະ ເປະ. ນີ້ກະນີ້ເລີຍພີ່ນ້ອງເນາະ ມື້ວານນີ້ບໍ່ຈັນຊື້ ແຕ່ເພິ່ນຍັງບໍ່ທັນສົ່ງບິນມາໃຫ້ພີ່ນ້ອງ ຍັງບໍ່ທັນໄດ້ແຈ້ງແມ່ເພິ່ນໄປ ເປັນວົງກົບເນາະ ແລ້ວກະຊ່ອງລົມ ອິດບລັອກພີ່ນ້ອງເອີຍ ແລ້ວກະໄມ້ເນາະ ແລ້ວກະໄມ້ເຊີລ່າ ເສົາເນາະ ມີໜຶ່ງ ສອງ ສາມ ສີ່ ຫ້າ ຫົກລາຍການເນາະ ທີ່ສັ່ງມາມື້ວານ ແຕ່ເພິ່ນຍັງບໍ່ທັນສົ່ງບິນມາ ກໍຍັງບໍ່ທັນໄດ້ແຈ້ງແມ່ເພິ່ນໄປເນາະ. ຮ້ານຄ້າເພິ່ນເອົາຂອງມາສົ່ງກ່ອນພີ່ນ້ອງເອີຍເນາະ. ປົບປະຊະບໍ່ເນາະ ເມືອບ້ານປະຊະບໍ່ ບໍ່ຈ່າຍເພິ່ນດອກພີ່ນ້ອງເອີຍ. ກວ້າງຂວາງເລີຍແຫຼະພີ່ນ້ອງເອີຍເນາະ ຫ້ອງນ້ຳຫ້ອງຄົວ ຫ້ອງຄົວກະສະຫຼຸບແລ້ວນີ້ເປັນອັນນັ້ນເບິດເລີຍເນາະ ເປັນ 4 ແມັດເບິດເລີຍ. ເພື່ອເພິ່ນໄວ້ຂອງຢູ່ຂອງກິນ ໄວ້ອັນວ່າຖ້ວຍໄວ້ບ່ວງ ຢ້ານແຕ່ຕະໂລກັບເມຍພາກັນລົງມານອນຢູ່ຂີ້ຕະໄພພີ້ແຫຼະພີ່ນ້ອງເອີຍ ອັນນີ້ເນາະ. ຊິເຮັດສູດອັນວ່ານ້ອງສອນອີກຊ້ຳບໍ່ຈັກອັນນີ້ເນາະ. ເຮັດຫ້ອງຄົວໃຫ້ ບັດວ່າມານອນ ມານອນ. ເອົາເນາະ ກະເພື່ອບໍ່ໃຫ້ຊ່າງເພິ່ນຖ້າເນາະ ມື້ນີ້ວ່າຈັນຊິແລ່ນລົງໄປເຊໂປນ ແລະຊິຊື້ອັນນ່າ ວົງກົບອາລູມິນຽມເນາະ ວົງກົບທີ່ສຳເລັດຮູບ ອັນວ່າວົງກົບຢາງຫັ້ນແຫຼະພີ່ນ້ອງເອີຍ. ນີ້ ຄຳວ່າຍັງຊິຈ້າງຢູ່ກະບໍ່ຟ້າວແກ່ກໍໄດ້ເນາະ ເຈົ້າຊ່ອຍແນວອື່ນກໍໄດ້ນ້ອງເອີຍ. ເອົາມາພໍເພິ່ນເຮັດໄດ້ມື້ນີ້ກໍພໍແລ້ວ. ແມ່ນ ເອົາພໍເພິ່ນ ເອົາພໍຊ່າງເຮັດໄດ້ມື້ນີ້ນີ້ນະ ດຽວ ເພາະວ່າເຮົາຊິໄດ້ຊິຈ້າງຄົນຢູ່ເດ້ ຊ່ອຍເຈົ້ານຳ. ເພາະວ່າງານເຈົ້າຍັງຫຼາຍຢ່າງຢູ່ພີ່ນ້ອງເອີຍເນາະ ຂຸດຫ້ອງນ້ຳກໍຍັງບໍ່ແລ້ວ ຫິວນ້ຳອີກ ວ້າໂທ້ເນາະ ເນາະ ມັນເອັດສະໂມເລກ່ອນໄດ໋ ຊິໄດ້ຂຶ້ນເຮືອນຫັ້ນ ໄຫວເດ້ເຮີ້ຍ. ປຶບ ຄັກໆ ເປັນຫຍັງເນາະ ເພິ່ນກໍມານ້ຳໄວ້ບາດນີ້ ເລີ່ມເປັນຮູບເປັນຮ່າງແລ້ວພີ່ນ້ອງ ໃກ້ຊິໄດ້ຂຶ້ນເຮືອນແລ້ວແຫຼະເນາະ ມາຮອບໜ້ານີ້ແມ່ນໄດ້ຂຶ້ນແລ້ວບ້ານໃໝ່. ມັນຫາກຊິໃຫ້ຂຶ້ນທັນຢູ່ບໍ່ ພໍ່ຊ່າງ ອັນກ່ອນ ອັນນັ້ນ ກ່ອນນັ້ນເຂົ້າພັນສາ ເຂົ້າແລ້ວບໍ່ ດຽວນີ້ຍັງເດ້ເນາະ. ໂອ້ ຍັງເປັນເດືອນ ໂອ້ ທັນເນາະ. ໂອເຄ ໂອເຄ ເພິ່ນວ່າມັນ ເຂົາວ່າມັນເຂົ້າພັນສາແລ້ວ ເພິ່ນຂຶ້ນເຮືອນບໍ່ໄດ້ ເພິ່ນວ່າ ແມ່ນບໍ່? ແມ່ນ ມັນບໍ່ຢາກງາມເນາະ. ໂອ້ຍ ຍັງເປັນເດືອນ ໂອ້ຍ ທັນຊະພີ່ນ້ອງເອີຍ ທັນ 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 ທັນເນາະ ຄິດວ່າບໍ່ທັນ. ມາເຮົາແຊ່ນ້ຳ ມັນໂຍກໄປອີກພຸ້ນແຫຼະ. ໂທ້ ງານລະອຽດ ງານລະອຽດພີ່ນ້ອງ ງານງາມເລີຍເນາະ. ອິນບັອກວ່າຈັນສັ່ງມາ 350 ກະຟັງເບິ່ງ ຄັນບໍ່ພໍກະຍັງເລັກໜ້ອຍນີ້ແຫຼະເນາະ. ກະມັນງານໜັກແດ່ພີ່ນ້ອງເອີຍ ອາດຈະເປັນບົດທົດສອບຂອງນ້ອງຕະໂລະເພິ່ນເນາະ ເພາະວ່າຍາກຕັ້ງແຕ່ແກ່ດິນແກ່ດອນມາພຸ້ນ ມັນ ເຮືອນມັນບໍ່ຄືໝູ່ເດ້ ເຮືອນຢູ່ໄກເນາະ ເຮືອນຢູ່ໄກທາງ ເຮືອນເຂົ້າມາຍາກ ກະອາດຈະເປັນບົດທົດສອບວ່າຊັ້ນຊະເນາະ. ບໍ່ເປັນຫຍັງດອກ ສ່ຳນີ້ພີ່ນ້ອງເອີຍເນາະ ຕ່າງຊິຄິດຊະວ່າຫາເງິນເຮັດເຮືອນເນາະ ເມື່ອຍກວ່ານີ້ໄດ໋ ຄຳວ່າຫາເງິນເຮັດເຮືອນຫຼັງນີ້ພີ່ນ້ອງເອີຍ ເມື່ອຍສ່ຳນີ້ນີ້ຍັງວ່າທຳມະດາຢູ່ເດ້ເນາະ. ໄດ້ຫາບນ້ຳ ນ້ຳກະບໍ່ໄກດອກພີ່ນ້ອງ ຢູ່ນີ້ເນາະ ແລ້ວກະດິນຊາຍນີ້ແຫຼະເນາະ. ໂທ້ ເອົາ ໃຜຖືວ່າຄົນແຂງແຮງພີ່ນ້ອງເອີຍ ຄຳວ່າຄົນເຈັບອອດໆແອດໆນີ້ແມ່ນເປັນລົມແລ້ວເນາະ ໃຜຖືວ່າລາວຄົນກຶ້ນ ຄົນອັນນັ້ນແດ່ ພາສາຊຸມເຮົາເອີ້ນຄົນກຶ້ນ ຄົນກ້າມ. ເນາະ ໂອເຄແລ້ວພີ່ນ້ອງເອີຍ ສຳລັບຄລິບນີ້ກະມາຊ່ວງເຊົ້າເລີຍມື້ນີ້ພີ່ນ້ອງນະ ມາເຊົ້າກວ່າປົກກະຕິ 7 ໂມງກວ່າ ພີ່ນ້ອງເອີຍ ກະຢ້ານບໍ່ທັນຂັ້ນຕອນຊ່າງເພິ່ນເຮັດໄວຂະໜາດໃດພີ່ນ້ອງເອີຍເນາະ ຢ້ານມື້ອື່ນນີ້ໄດ້ກໍ່ ຍັງຫຸ້ມຫໍ່ຢູ່ອັນຫ້ອງນ້ຳນີ້ມື້ອື່ນເນາະ ແລງກໍ່ແລ້ວ ພີ່ນ້ອງ ໂອ້ຍເນາະ ເພື່ອສອງມື້ຂຶ້ນມາແລ້ວປະອີກແລ້ວນີ້ເນາະ ຂັ້ນຕອນສຳຄັນບັດບໍ່ໄດ້ເບິ່ງຊ້ຳ ໂອ້ຍ ພີ່ນ້ອງເອີຍ ເອົາ ມື້ນີ້ດຽວຊົດເຊີຍໃຫ້ເດີ ມື້ນີ້ພີ່ນ້ອງເອີຍ ດຽວຊິຕິດຕາມຢູ່ນີ້ເບິດມື້ເລີຍເນາະ. ມື້ວານນີ້ມີພາລະກິດເຂົ້າໝູ່ບ້ານລຶກລັບເນາະ ມື້ນີ້ກະຊິເກາະຕິດຢູ່ນີ້ເນາະ ກະປະມານນີ້ແຫຼະພີ່ນ້ອງເອີຍ ປະມານອອກມານີ້ ເປັນຫ້ອງນ້ຳຢູ່ນີ້ເນາະ ແລ້ວກະໃຫ້ເພິ່ນເທກັນສາດຮອບຕົວບ້ານໃຫ້ເນາະ ແມ່ເພິ່ນກະເປັນຫ່ວງຄຳນຶງຄວາມປອດໄພພີ່ນ້ອງເອີຍເນາະ ຄັກກະດີ ແມ່ເພິ່ນກະ ໃຫ້ຂຸດດຽວນີ້ ຄອງອີກ ແລ້ວກໍຊິໃຫ້ກໍ່ແຕ່ພຸ້ນແຫຼະພີ່ນ້ອງ ກົກຜັກຂີ້ເຫຼັກພຸ້ນແຫຼະເນາະ ມາຍາວມາພີ້ແຫຼະວ່າຊັ້ນ ຈົນກາຍຕົວບ້ານພີ້ແຫຼະເນາະ ຢ້ານບ້ານມັນເຈື່ອນໄປວ່າຊັ້ນພີ່ນ້ອງເອີຍເນາະ. ເພາະມັນເປັນທາງນ້ຳເດ້ ທາງນີ້ພີ່ນ້ອງເອີຍ ມີແຕ່ເອົາໂຕນີ້ໄປປ່ຽນເນາະ ພໍ່ຊ່າງເນາະ. ໂດຍ ປ່ຽນນີ້ໃດບາດນີ້ ເບິ່ງບອກຢູ່. ໂຕນີ້ມັນກໍຖືກແລ້ວ ມັນຢູ່ທາງນີ້ເດ້ ໂຕນີ້ນີ້. ອ່ະ ກໍຈວດໆຈາດໆ ມື້ນີ້ພີ່ນ້ອງເອີຍເນາະ ທາງຊ່າງເພິ່ນກົບໄມ້ເຫຼົາໄມ້ແດ່. ເອົາເນາະ ໜ້າຈະພໍແລ້ວມື້ນີ້ ອັນສະເພາະເຮັດມື້ນີ້ນະພີ່ນ້ອງເອີຍ. ຍັງລໍ. ໂອເຄ. ໄມ້ນີ້ເປັນໄມ້ທີ່ໄດ້ແບບເລີຍແຫຼະພີ່ນ້ອງເອີຍເນາະ ໄມ້ງາມ ໄມ້ຮ້ອຍ ໄມ້ແບບວ່າເກດ A ເນາະ ສັ່ງມາໃຫ້ ເສັ້ນໜຶ່ງກໍປະມານ 200 ກວ່າບາດພີ່ນ້ອງເອີຍ. ນີ້ ໂຕນີ້ເກືອບ 300 ບາດເນາະ ເສັ້ນໜຶ່ງ ໄມ້ໜ້າ 10 ໄມ້ 48 ນີ້ປະມານ 200 250 ບາດ ໄມ້ 48 ເນາະ ໄມ້ 48 ບ່າວຈັນເອົາ 10 ແລ້ວກໍໄມ້ໂຕນີ້ບ່າວຈັນເອົາຫົກເນາະ ໂຕນີ້ປະມານ 300 ກວ່າບາດ. ກະມັນແພງພີ່ນ້ອງເອີຍ ຄູ່ມື້ນີ້ ເພາະວ່າມັນເລີ່ມຫາຍາກຂຶ້ນແຕ່ລະມື້ເນາະ ໄມ້. ຍາວ 5 ແມັດເນາະ ໄມ້ເສັ້ນ ໄມ້ຍາງ ໄມ້ຍາງນານີ້ແຫຼະ ໄມ້ຍາງນີ້ແຫຼະພີ່ນ້ອງເອີຍເນາະ ຢ່າງດີເລີຍ. ໂທ້ ອ່ະເນາະ ໂອເຄ ຄລິບນີ້ກະທາງບ່າວຈັນມາຊ່ວງເຊົ້າພີ່ນ້ອງເອີຍເນາະ ກະເບິ່ງຊົມການເຮັດບ້ານເຮືອນຊານຂອງນ້ອງກະໂລະເພິ່ນເນາະ ກະໃກ້ເຂົ້າມາເຕັມທີ່ແລ້ວພີ່ນ້ອງເອີຍ. ໃຫ້ແລ້ວເບິດພຸ້ນແຫຼະ ຈັ່ງຂຶ້ນເຮືອນຂຶ້ນບ້ານບາດດຽວເລີຍເນາະ. ແລ້ວສ່ວນໄມ້ແປ້ນປະມານຫ້າແຜ່ນ ກັບເຫຼັກສອງເສັ້ນ ດຽວມານຳຫຼັງຕົວນະເນາະ. ໂອເຄຊະພີ່ນ້ອງເອີຍ ໃຫ້ຊ່າງເພິ່ນເຮັດວຽກເຮັດງານກ່ອນຊ່ວງເຊົ້າ ດຽວບ່າວຈັນເຂົ້າມາອີກພີ່ນ້ອງເອີຍ ອອກໄປປ່ຽນຕົວນີ້ໃຫ້ຊ່າງເພິ່ນກ່ອນ ແລ້ວກະເກັບລາຍລະອຽດເນາະ ມອບ ຫາຊື້ບານປະຕູໂຕອາລູມີນຽມກ່ອນພີ່ນ້ອງເອີຍເນາະ ເພື່ອວ່າຊ່າງເພິ່ນຈັ່ງບໍ່ຂາດຕອນວ່າຊັ້ນຊະ. ອ່ະ ຈັ່ງໃດກະຕິດຕາມເນາະພີ່ນ້ອງເນາະ ໃກ້ເຂົ້າມາເຕັມທີ່ແລ້ວພີ່ນ້ອງເອີຍ ສຳລັບບ້ານເຮືອນຊານຂອງນ້ອງຕະໂລເນາະ. ໄປ ຄລິບນີ້ທາງບ່າວຈັນຂໍໂຕກ່ອນພີ່ນ້ອງ ພົບພໍ້ກັນອີກຄລິບໜ້າເດີເນາະ. ຄລິບນີ້ສະບາຍດີຄືເກົ່າພີ່ນ້ອງເນາະ.